ໃນວັນທີ 9 ກຸມພາ 2026 ນີ້, ຄະນະອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະກຳມະການເລືອກຕັ້ງລະດັບຊາດ ລົງເຄື່ອນໄຫວຕິດຕາມຊຸກຍູ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຮັບປະກັນໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍການເປັນປະທານຂອງສະຫາຍພົນຕີ ວັນທອງ ບຸດຕະວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ເຂົ້າຮ່ວມມີສະຫາຍພົນຈັດຕະວາ ວິລະຕູ ວໍລະຈິດ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກ, ມີອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ມາຈາກສູນກາງ, ອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນແຂວງ, ຂັ້ນເມືອງ, ເຂດເລືອກຕັ້ງ 15 ແຂວງຈຳປາສັກເຂົ້າຮ່ວມ. ໃນພິທີ ສະຫາຍພັນເອກ ຄຳເຮົາ ວົງພິມ ຫົວໜ້າຫ້ອງເສນາທິການທະຫານແຂວງຈຳປາສັກ ຕາງໜ້າອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ຂຶ້ນລາຍງານຫຍໍ້ການຈັດຕັ້ງປະຕິບັດການກຽມຄວາມພ້ອມໃນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງໃນມໍ່ໆນີ້, ເພື່ອຈັດຕັ້ງກຳລັງຂອງຕົນກຽມສົມທົບກັບພາກສ່ວນກ່ຽວຂ້ອງ ເພື່ອຮັກສາຄວາມສະຫງົບປອດໄພ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ປະຈຳຢູ່ກຸ່ມບ້ານ ລົງເລິກນຳບັນດາບ້ານ ເພື່ອຮັບປະກັນຄວາມສະຫງົບຢູ່ໃນຂົງເຂດຄວາມຮັບຜິດຊອບບ້ານຂອງຕົນ, ພ້ອມທັງມີການກວດກາການພັກເຊົາຂອງພົນລະເມືອງ, ລວມເຖິງນັກທ່ອງທ່ຽວທີ່ມາພັກເຊົາຢູ່ພາຍໃນບ້ານ ເພື່ອຕິດຕາມ ແລະ ກຳໄດ້ບຸກຄົນ. ທັງນີ້ກໍເພື່ອແນໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາຍໃນແຂວງ, ນະຄອນ, ເມືອງ ແລະ ບ້ານ ໃຫ້ມີຄວາມສະຫງົບປອດໄພໂດຍພື້ນຖານ, ເພື່ອປະກອບສ່ວນເຮັດໃຫ້ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີບັນຍາກາດຟົດຟື້ນ, ຮັກສາໄດ້ຄວາມສະຫງົບປອດໄພ. ຈາກນັ້ນກໍໄດ້ຜັດປ່ຽນກັນມີຄຳເຫັນໃສ່ບົດວຽກງານປ້ອງກັນດັ່ງກ່າວໃຫ້ມີຄວາມສົມບູນຂຶ້ນຕື່ມ. ໂອກາດນີ້ ສະຫາຍພົນຕີ ວັນທອງ ບຸດຕະວົງ ປະທານພິທີ ກໍໄດ້ສະແດງຄວາມຊົມເຊີຍຕໍ່ກຳລັງຫຼວງ ແລະ ທ້ອງຖິ່ນທີ່ມີຄວາມພ້ອມໃນວຽກງານປ້ອງກັນວັນເລືອກຕັ້ງ. ນອກນັ້ນ, ສະຫາຍຍັງໄດ້ຮຽກຮ້ອງມາຍັງຄະນະນຳກຳລັງຫຼວງ, ກຳລັງທ້ອງຖິ່ນ ແລະ ຄະນະການນຳຫ້ອງວ່າການ, ພະແນກການຂອງແຂວງ, ຄະນະການນຳບັນດາເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ພ້ອມກັນເປັນເຈົ້າການເຮັດໜ້າທີ່ວຽກງານປ້ອງກັນຄວາມສະຫງົບຮ່ວມກັນ, ພ້ອມທັງໃຫ້ມີສະຕິປ້ອງກັນ, ຮັບປະກັນຄວາມປອດໄພໂດຍພື້ນຖານ, ໃຫ້ມີສະຕິເຄົາລົບຕໍ່ລະບຽບກົດໝາຍຂອງບ້ານເມືອງ, ກໍຄືຂອງພັກລັດວາງອອກຢ່າງເຂັ້ມງວດ. ທັງນີ້ກໍເພື່ອແນໃສ່ເຮັດໃຫ້ວັນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງທີ່ຈະມາເຖິງໃນອີກບໍ່ດົນນີ້ ໄດ້ດຳເນີນໄປດ້ວຍຜົນສຳເລັດອັນຈົບງາມ, ຮັກສາໄດ້ຄວາມສະຫງົບປອດໄພ 100 ສ່ວນ 100.